ເນື່ອງໃນໂອກາດວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ, ສະຫາຍພັນເອກ ສຸກສະກອນ ສິນສະໝຸດ ຄະນະພັກກອງພົນ, ຫົວໜ້າການເມືອງສູນຝຶກກອງພົນຖານຮາບທີ 5 ສະແດງທັດສະນະຕໍ່ວັນສ້າງຕັ້ງກອງທັບປະຊາຊົນລາວວ່າ. ຂ້າພະເຈົ້າ ພັນເອກ ສຸກສະກອນ ສິນສະໝຸດ ຄະນະພັກກອງພົນ ຫົວໜ້າການເມືອງສູນຝຶກເນາະ ທີ່ມີຄວາມພາກພູມໃຈຢ່າງຍິ່ງເນາະ ທີ່ໄດ້ມີໂອກາດໄດ້ສຳພາດນັກຂ່າວທີ່ມາຈາກກະຊວງປ້ອງກັນປະເທດເນາະ ໂດຍສະເພາະຢູ່ໃນ ເອີ້ນວ່າກະກຽມໃສ່ວັນສ້າງຕັ້ງກອງທັບປະຊາຊົນລາວເຮົາຄົບຮອບ 70 ປີ, ເປັນວັນປະຫວັດສາດທີ່ຍິ່ງໃຫຍ່ສຳລັບກອງທັບເນາະ ແລ້ວກະມີຄວາມໝາຍທີ່ຊຳເລິກເຊິ່ງ ກະຫຼາຍອັນທີ່ມີຜົນສຳເລັດເນາະ ໃນສະເພາະກອງທັບເຮົາ ຖືວ່າແຕ່ການຊີ້ນຳພາຂອງພັກຂອງລັດ ສະເພາະສູນຝຶກຂອງຂ້າພະເຈົ້ານີ້ ກະແຕ່ການຊີ້ນຳຂອງພົນເນາະ ໂດຍສະເພາະເອີ້ນວ່າການປະຕິບັດລະບຽບແບບແຜນ ຫຼືວ່າການຮ່ຳຮຽນໃນການຄຸ້ມຄອງນັກຮຽນແຕ່ລະລຸ້ນ ກະຖືວ່າມານີ້ກະບໍ່ມີບັນຫາຫຍັງ. ຂ້າພະເຈົ້າໃນນາມຕາງໜ້າຄະນະພັກຄະນະບັນຊາສູນຝຶກ ກະຂໍອວຍພອນໄຊອັນປະເສີດທີ່ມີຄວາມໝາຍ ແລະ ສຳຄັນຕໍ່ກັບວັນສ້າງຕັ້ງກອງທັບປະຊາຊົນລາວເຮົາໃນ 77 ປີ. ຂໍອວຍພອນໄຊພັກລັດ ຈົ່ງມີສະພາບເຂັ້ມແຂງແຂງແຮງ ເພື່ອຊີ້ນຳນຳພາກອງທັບ ແຕ່ເຮົານີ້ໄດ້ມີໃບໜ້າໃໝ່ ມີ ເອີ້ນວ່າເຮັດສຳເລັດໜ້າທີ່ການເມືອງ.